ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ພີ່ນ້ອງເອີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ເດີ ພີ່ນ້ອງເອີຍ, ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ, ຍິນດີຕ້ອນຮັບເໝິດສູ່ຄູ່ສູ່ຄົນນະ ພີ່ນ້ອງເອີຍ. ກະມື້ນີ້ກະເປັນອັນຂ່າວດີ ພີ່ນ້ອງເອີຍ, ຂ່າວດີ ຫຼືວ່າຂ່າວທີ່ FC ຫຼາຍໆຄົນ ພີ່ນ້ອງເອີຍ ທີ່ໄດ້ຕິດຕາມນ້ອງເຂົາເພິ່ນ ພີ່ນ້ອງເອີຍ. ກະມື້ນີ້ນ້ອຍບ່າວລາວໃຕ້ກະໄດ້ອອກມາເວົ້າ ພີ່ນ້ອງເອີຍ, ແຕ່ລະເທື່ອ ຫຼືວ່າຫຼາຍຄລິບ ພີ່ນ້ອງເອີຍ, ດົນອີ່ຫຼີ ພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ກະບໍ່ໄດ້ເວົ້າກັບນ້ອງເຂົາ ແລະກະບໍ່ໄດ້ໄປຫານ້ອງເພິ່ນ ພີ່ນ້ອງເອີຍ. ກະບາງຄົນເຂົາເຈົ້າກະຖາມໃນຄອມເມັນຕ່າງໆ ພີ່ນ້ອງເອີຍ, ກະວ່ານ້ອງເຂົາເພິ່ນໄດ້ເອົາຜົວແທ້ບໍ່ ພີ່ນ້ອງເອີຍ. ນ້ອຍບ່າວລາວໃຕ້ກະຕອນນັ້ນກະຕອບບໍ່ໄດ້ນະ ພີ່ນ້ອງເອີຍ, ກະເພາະວ່າເຮົາບໍ່ທັນແນ່ໃຈເດ້ ພີ່ນ້ອງເອີຍ. ນ້ອຍບ່າວລາວໃຕ້ກະບໍ່ທັນໄດ້ຍິນຈາກປາກຂອງນ້ອງເຂົາເອງເພິ່ນ ພີ່ນ້ອງເອີຍ, ແລະກະບໍ່ໄດ້ແຊັດຖາມເພິ່ນ ພີ່ນ້ອງເອີຍ, ເພາະວ່າເນາະ ນ້ອຍບ່າວລາວໃຕ້ກະບໍ່ເຊື່ອປານໃດ ພີ່ນ້ອງເອີຍ. ໄດ້ຍິນແຕ່ຂ່າວລືຫຼາຍຊ່ອງທາງ ພີ່ນ້ອງເອີຍ ທີ່ເຂົາເຈົ້າວ່ານ້ອງເຂົາແຕ່ງງານແລ້ວ ເອົາຜົວແລ້ວ ພີ່ນ້ອງເອີຍ, ແຕ່ວ່ານ້ອຍບ່າວລາວໃຕ້ກະຍັງບໍ່ເຊື່ອ ພີ່ນ້ອງເອີຍ. ກະມື້ນີ້ ຫຼືວ່າວານນີ້ ພີ່ນ້ອງເອີຍ, ຕອນແລງວານນີ້ ພີ່ນ້ອງ, ນ້ອງເຂົາເພິ່ນກະໄດ້ແຊັດຫານ້ອຍບ່າວລາວໃຕ້ ພີ່ນ້ອງເອີຍ, ແຊັດຫາ ແລ້ວກະແຊັດມາຖ້າອັນນັ້ນ ມາບອກ ພີ່ນ້ອງເອີຍ, ມາບອກນ້ອຍບ່າວລາວໃຕ້ວ່າ ສະບາຍດີບ່າວນ້ອຍ ເພິ່ນວ່າ ມື້ຮື ເພິ່ນວ່າ ເວົ້າແລງວານນີ້ ພີ່ນ້ອງເອີຍ, ມື້ຮືກະມາຮ່ວມງານນ້ອງເດີ ເພິ່ນວ່າ. ດຽວນ້ອຍບ່າວລາວໃຕ້ກະຊິໄດ້ອັນນັ້ນເຂົ້າແມັດເຊັນເຈີໃຫ້ພີ່ນ້ອງໄດ້ຮູ້ນຳກັນ ພີ່ນ້ອງເອີຍ, ໄດ້ເຫັນນຳກັນ ພີ່ນ້ອງເອີຍ, ໄດ້ເຫັນນຳກັນ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ, ກະເສຍດາຍມັນ ອັນນີ້ ພີ່ນ້ອງໜ້າຈະບໍ່ເຫັນປານໃດ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ, ນີ້ແຫຼະ ອັນນີ້ຈະເປັນຄອມເມັນຂອງນ້ອງພີ່ນ້ອງເອີຍ ຫຼືວ່າຄຳແຊັດຂອງນ້ອງພີ່ນ້ອງເອີຍ. ເພິ່ນວ່າ ອ້າຍມາງານນ້ອງແດ່ມື້ຮື ເພິ່ນວ່າເນາະພີ່ນ້ອງເອີຍ. ມື້ຮືຕອນແລງວານນີ້ພີ່ນ້ອງເອີຍ, ໜ້າຈະເປັນມື້ອື່ນພີ່ນ້ອງເອີຍ, ໜ້າຈະເປັນມື້ອື່ນ ເປັນງານຂອງນ້ອງເຂົາເພິ່ນພີ່ນ້ອງເອີຍ. ເປັນງານແບບວ່າ ງານແຕ່ງງານ ຫຼືວ່າງານດອງພີ່ນ້ອງເອີຍ. ແຕ່ວ່າເສຍດາຍພີ່ນ້ອງເອີຍ, ນ້ອຍບ່າວລາວໃຕ້ກະໄດ້ ອັນນີ້ບໍ່ໄດ້ໄປພີ່ນ້ອງເອີຍ, ເພາະວ່າຕອນນີ້ນ້ອຍບ່າວລາວໃຕ້ກະຍັງຢູ່ບ່ອນເຮັດວຽກ ຫຼືວ່າບ່ອນທຳງານຫັ້ນແຫຼະພີ່ນ້ອງເອີຍ. ກະຊ່ວງນີ້ນ້ອຍບ່າວລາວໃຕ້ກະຢູ່ໃນລະຫວ່າງການຫາເງິນຫາຄຳພີ່ນ້ອງເອີຍ, ມາຂາຍແຮງງານ ມາຮັບຈ້າງແຫຼະພີ່ນ້ອງເອີຍ. ຄືຫຼາຍໆຄົນ ຫຼາຍໆທ່ານພີ່ນ້ອງເອີຍ ທີ່ໄດ້ຕິດຕາມນ້ອຍບ່າວລາວໃຕ້ ທີ່ໄດ້ມາເບິ່ງຄລິບນ້ອຍບ່າວລາວໃຕ້ພີ່ນ້ອງເອີຍ. ນ້ອຍບ່າວລາວໃຕ້ຕອນນີ້ກໍຢູ່ຊ່າງ ຢູ່ບ່ອນເຮັດວຽກ ຢູ່ໂຮງງານພີ່ນ້ອງເອີຍ, ໂຮງງານກ້ວຍນະພີ່ນ້ອງເອີຍ. ກະໄກຈາກບ້ານກະຫຼາຍກິໂລພີ່ນ້ອງເອີຍ. ນ້ອຍບ່າວລາວໃຕ້ກໍບໍ່ຄ່ອຍມີເວລາຊິໄດ້ເມືອບ້ານ ແລ້ວກໍຊິໄດ້ມາຫານ້ອງເພິ່ນພີ່ນ້ອງເອີຍ. ກໍເລີຍປະຕິເສດວ່າ ໂອ້ຍ ເບິ່ງກ່ອນເດີນ້ອງ, ນ້ອຍບ່າວລາວໃຕ້ວ່າເນາະ. ເພິ່ນວ່າໂດຍ ແລ້ວກະນ້ອຍບ່າວລາວໃຕ້ກໍວ່າ ເພາະອ້າຍຕອນນີ້ກໍຍັງຢູ່ບ່ອນເຮັດວຽກ ກໍຢ້ານບໍ່ມີເວລາຊິໄດ້ໄປຫານ້ອງເພິ່ນພີ່ນ້ອງເອີຍ. ແລ້ວກະນ້ອຍບ່າວລາວໃຕ້ກໍຊິໄດ້ລອງແຊັດຖາມເພິ່ນພີ່ນ້ອງເອີຍ, ຖ້າວ່ານ້ອງເພິ່ນມີບັນຊີ ແລະນ້ອຍບ່າວລາວໃຕ້ກໍຊິໂອນເງິນໃຫ້ເພິ່ນພີ່ນ້ອງເອີຍ, ໂອນເງິນ ຫຼືວ່າໂອນເງິນສະແດງຄວາມຍິນດີນຳນ້ອງເພິ່ນພີ່ນ້ອງເອີຍ. ເພາະວ່ານ້ອຍບ່າວລາວໃຕ້ໜ້າຈະບໍ່ໄດ້ໄປດ້ວຍໂຕເຈົ້າຂອງເອງຫັ້ນແຫຼະພີ່ນ້ອງເອີຍ. ແຕ່ບໍ່ຮູ້ວ່ານ້ອງເຂົາເພິ່ນກໍຊິມີບັນຊີຫຼືບໍ່ພີ່ນ້ອງເອີຍ. ແລ້ວນ້ອຍບ່າວລາວໃຕ້ກໍຊິໄດ້ລອງຕິດຕໍ່ນ້ອງເພິ່ນຕື່ມອີກພີ່ນ້ອງເອີຍ ຕອນແລງ ຫຼືວ່າມື້ອື່ນພີ່ນ້ອງເອີຍ. ຖ້າວ່ານ້ອງເພິ່ນມີບັນຊີ ແລ້ວກໍນ້ອຍບ່າວລາວໃຕ້ກໍຊິໄດ້ໂອນ ອັນນັ້ນ ສະແດງຄວາມຍິນດີນຳເພິ່ນຈັກ 50,000 ພີ່ນ້ອງເອີຍ. ເພາະວ່ານ້ອຍບ່າວລາວໃຕ້ຊ່ວງນີ້ກໍບໍ່ມີເງິນຫັ້ນແຫຼະພີ່ນ້ອງເອີຍ, ກໍຕົກຢູ່ໃນອັນນັ້ນ ພາວະໃນຂາດເຂີນຫັ້ນແຫຼະພີ່ນ້ອງເອີຍ, ກໍຈົນໄດ້ອອກຈາກບ້ານຈາກເມືອງ ອອກໄປຫາເງິນຫາຄຳ ມາເຮັດວຽກຮັບຈ້າງແຫຼະພີ່ນ້ອງເອີຍ. ກະເບິ່ງຫຼາຍຄົນກໍໜ້າຊິຮູ້ພີ່ນ້ອງເອີຍ, ເບິ່ງໜ້າຕານ້ອຍບ່າວລາວໃຕ້ພີ່ນ້ອງເອີຍ, ຕອນນີ້ກໍຮູ້ສຶກວ່າຈ່ອຍຜອມຫອມແຫ້ງແດ່ພີ່ນ້ອງເອີຍ, ເພາະວ່າເຮົາເຮັດວຽກໜັກເດ້ພີ່ນ້ອງເອີຍ. ກະເຮັດວຽກຢູ່ນີ້ກະ ເຮົາເຮັດວຽກເປັນທີມພີ່ນ້ອງເອີຍ, ກະບຸກ ຄົນໜຶ່ງໄວ ເຮົາກໍຕ້ອງໄວນຳໝູ່ພີ່ນ້ອງເອີຍ. ເຮົາກໍຢູ່ໃນການລະຫວ່າງແບບວ່າຝຶກງານ ຫຼືວ່າຊ້ອມງານນະພີ່ນ້ອງເອີຍ. ກະບໍ່ຮູ້ວ່ານ້ອຍບ່າວລາວໃຕ້ກໍຊິໄດ້ຢູ່ຮອດມື້ໃດພີ່ນ້ອງເອີຍ. ກະຊິໄດ້ອົດທົນສຸດຄວາມສາມາດ ຖ້າວ່າມື້ໃດສຸດຄວາມສາມາດແລ້ວກະນ້ອຍບ່າວລາວໃຕ້ກໍຊິໄດ້ຖອຍພີ່ນ້ອງເອີຍ. ເພາະວ່າຕອນນີ້ກະເງິນກະຍັງບໍ່ທັນໄດ້ໝົດຈາກຫົວໜ້າພີ່ນ້ອງເອີຍ. ກະລວມໆ ນ້ອຍບ່າວລາວໃຕ້ກໍໄປເຮັດວຽກຢູ່ນີ້ກໍໜ້າຈະໄດ້ເຄິ່ງເດືອນພີ່ນ້ອງເອີຍ 15 ມື້ນີ້ພີ່ນ້ອງເອີຍ 15 ມື້ນີ້ທ່ານຜູ້ຊົມເອີຍ. ກະເງິນກໍຍັງໄດ້ບໍ່ທັນໝົດພີ່ນ້ອງເອີຍ. ກະໄລ່ແລ້ວເຂົ້າປາອາຫານເຮົາກໍຊື້ເອງກິນເອງນະພີ່ນ້ອງເອີຍ. ເຂົ້າປາອາຫານຊື້ເອງກິນເອງເຮັດເອງນະພີ່ນ້ອງເອີຍ. ກະລວມໆ ກໍບໍ່ຄ່ອຍກຸ້ມຄ່າ ແຕ່ວ່າກໍໄດ້ເຮັດແລ້ວພີ່ນ້ອງເອີຍ. ກໍຈຳເປັນເຮັດໃຫ້ມັນສຸດເດືອນ ຫຼືວ່າມັນສິ້ນເດືອນພີ່ນ້ອງເອີຍ. ແລ້ວກໍຊິໄດ້ອັນນັ້ນ ລໍຖ້າຮັບເງິນວ່າຊິໄດ້ໝົດຫຼືບໍ່ພີ່ນ້ອງເອີຍ. ກະມາລຸ້ນເບິ່ງອີກໜ້ອຍໜຶ່ງພີ່ນ້ອງເອີຍ. ກະພີ່ນ້ອງເອີຍ ຫຼາຍຄົນ ຫຼາຍຄູ່ຫຼາຍຄົນກໍໜ້າຊິແນ່ໃຈແຫຼະເນາະພີ່ນ້ອງເອີຍ ກັບຜູ້ທີ່ຕິດຕາມ ທີ່ເປັນ FC ຂອງນ້ອງເຂົາເພິ່ນພີ່ນ້ອງເອີຍ. ກັນນ້ອງເຂົາເພິ່ນກະນ້ອຍກາລັນຕີໄດ້ເລີຍເດີພີ່ນ້ອງເອີຍ. ນ້ອງເຂົາເພິ່ນກະໄດ້ສ້າງຄອບສ້າງຄົວ ຫຼືວ່າໄດ້ແຕ່ງງານມື້ອື່ນນະພີ່ນ້ອງເອີຍ. ມື້ອື່ນເປັນວັນພຸ່ງນີ້ນະພີ່ນ້ອງເອີຍ. ນ້ອງເຂົາເພິ່ນກະຊິໄດ້ແຕ່ງງານ ຫຼືວ່າແຕ່ງດອງເຂົ້າພາຂວັນພີ່ນ້ອງເອີຍ. ກະເສຍດາຍພີ່ນ້ອງເອີຍ ນ້ອຍບ່າວລາວໃຕ້ກະບໍ່ໄດ້ໄປຮ່ວມງານນຳເພິ່ນພີ່ນ້ອງເອີຍ ເພາະວ່ານ້ອຍບ່າວລາວໃຕ້ກະຢູ່ໄກພີ່ນ້ອງເອີຍ. ກະຢູ່ນີ້ ຕອນນີ້ກະຍັງຢູ່ໂຮງງານ ຢູ່ບ່ອນທຳງານນະພີ່ນ້ອງເອີຍ. ກະບໍ່ໄດ້ກັບບ້ານໄປຫາ ເດີນທາງໄປຫານ້ອງເພິ່ນ ໄປຍິນດີນຳນ້ອງເພິ່ນພີ່ນ້ອງເອີຍ. ແຕ່ວ່າຖ້າວ່ານ້ອງເພິ່ນມີບັນຊີ ແລ້ວກະນ້ອຍບ່າວລາວໃຕ້ກະຊິໄດ້ໂອນເງິນຈັກ 50 ພັນ ສະແດງຄວາມຍິນດີນຳນ້ອງເພິ່ນພີ່ນ້ອງເອີຍ. ກະດີໃຈນຳນ້ອງເພິ່ນເດີພີ່ນ້ອງເອີຍ ເພາະວ່ານ້ອງເພິ່ນກະໄດ້ສ້າງໄດ້ສາ ໄດ້ເປັນຄອບເປັນຄົວພີ່ນ້ອງເອີຍ. ກະຍິນດີນຳນ້ອງເພິ່ນພີ່ນ້ອງເອີຍ. ກະອັນນີ້ກະຮູ້ແຈ່ມແຈ້ງຊັດແລ້ວເນາະພີ່ນ້ອງເອີຍ. ນ້ອງເຂົາເພິ່ນກະໄດ້ສ້າງຄອບສ້າງຄົວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະຊິໄດ້ແຕ່ງງານ ກະຊິໄດ້ມີຄອບມີຄົວພີ່ນ້ອງເອີຍ. ກະຍິນດີຫຼາຍໆນຳນ້ອງເພິ່ນພີ່ນ້ອງເອີຍ. ຕໍ່ໄປເນາະພີ່ນ້ອງເອີຍ ເຮົາກະຊິໄດ້ເດີນທາງໄປ ອັນນີ້ຍິນດີນຳເພິ່ນຫັ້ນແຫຼະພີ່ນ້ອງເອີຍ. ກະນ້ອຍບ່າວລາວໃຕ້ກະບໍ່ໄດ້ໄປພີ່ນ້ອງເອີຍ. ກະວ່າບໍ່ຮູ້ວ່າທີມງານນ້ອຍບ່າວລາວໃຕ້ກະຊິມີໃຜອັນນັ້ນໄປຫານ້ອງເພິ່ນແດ່ ກະຝາກຕິດຕາມນຳກັນພີ່ນ້ອງເອີຍ. ກະບໍ່ວ່າຈະເປັນຊ່ອງຂອງບົວເງິນບ່າວລາວໃຕ້ ແລະກະຈານອາ Channel ເພິ່ນພີ່ນ້ອງເອີຍ. ກະຝາກມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ ວ່າໃຜຈະໄດ້ໄປພີ່ນ້ອງເອີຍ. ສ່ວນນ້ອຍບ່າວລາວໃຕ້ກະຕອບໄດ້ເລີຍພີ່ນ້ອງເອີຍ ເພາະວ່ານ້ອຍບ່າວລາວໃຕ້ກະຕອນນີ້ຢູ່ໂຮງງານ ຫຼືວ່າຢູ່ບ່ອນທຳງານ ແມ່ນກະຊິບໍ່ໄດ້ໄປຫານ້ອງເພິ່ນຢ່າງແນ່ນອນພີ່ນ້ອງເອີຍ. ແຕ່ກະຊິໄດ້ມາອັດຄລິບພີ່ນ້ອງເອີຍ ກະມາຮ່ວມຍິນດີນຳນ້ອງເພິ່ນພີ່ນ້ອງເອີຍ. ມື້ອື່ນພີ່ນ້ອງ ນ້ອງເພິ່ນກະຊິໄດ້ເຮັດອັນນັ້ນ ເຮັດງານແຕ່ງງານ ຫຼືວ່າເຮັດງານອັນນັ້ນ ເຂົ້າພາຂວັນ ເຮັດພິທີຕາມຮີດຄອງປະເພນີຫັ້ນແຫຼະພີ່ນ້ອງເອີຍ. ກະພີ່ນ້ອງເອີຍ ສຳລັບຄລິບນີ້ກະຊິມີສ່ຳນີ້ແຫຼະພີ່ນ້ອງເອີຍ. ກະໄດ້ມາໂອ້ມາລົມມາເວົ້າພີ່ນ້ອງເອີຍ ມາຍິນດີນຳນ້ອງເພິ່ນພີ່ນ້ອງເອີຍ. ກະ FC ຫຼາຍຄົນໜ້າຈະເຂົ້າໃຈແຫຼະເນາະພີ່ນ້ອງເອີຍ. ກະຊິ ອັນນີ້ກະໜ້າຈະຍິນດີນຳກັນຄືກັບນ້ອຍບ່າວລາວໃຕ້ພີ່ນ້ອງເອີຍ ທີ່ຍິນດີນຳນ້ອງເພິ່ນໄດ້ສ້າງຄອບສ້າງຄົວພີ່ນ້ອງເອີຍ ໄດ້ເປັນຝັ່ງເປັນຝາແລ້ວຮຽບຮ້ອຍພີ່ນ້ອງເອີຍ. ກະພີ່ນ້ອງເອີຍ ຕອນນີ້ນ້ອຍບ່າວລາວໃຕ້ກະໄດ້ແຊັດຫານ້ອງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນ້ອງເຂົາເພິ່ນກະໄດ້ວ່າ ກະມີແຕ່ບັນຊີເຈົ້າຂອງຮ້ານພີ່ນ້ອງເອີຍ. ນ້ອຍບ່າວລາວໃຕ້ກະເລີຍໂອນເຂົ້າບັນຊີເຈົ້າຂອງຮ້ານໃຫ້ນ້ອງເພິ່ນພີ່ນ້ອງເອີຍ. ກະເພິ່ນກະໄດ້ເອົາຢູ່ຮ້ານເລີຍພີ່ນ້ອງເອີຍ. ຕອນນີ້ນ້ອງເພິ່ນຢູ່ຮ້ານນະພີ່ນ້ອງເອີຍ ຢູ່ຮ້ານຂາຍເຄື່ອງຫັ້ນແຫຼະພີ່ນ້ອງເອີຍ. ເພິ່ນໄດ້ມາໃນເມືອງພີ່ນ້ອງເອີຍ ກະເລີຍອັນນີ້ເອົາຢູ່ຮ້ານພີ່ນ້ອງເອີຍ 50 ພັນພີ່ນ້ອງເອີຍ. ນ້ອຍບ່າວລາວໃຕ້ໄດ້ໂອນພີ່ນ້ອງເອີຍ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະໄດ້ຍິນດີນຳນ້ອງເພິ່ນພີ່ນ້ອງເອີຍ. ກະເປັນຄັ້ງສຸດທ້າຍພີ່ນ້ອງເອີຍ ທີ່ເຮົາຈະຮ່ວມຍິນດີນຳນ້ອງເພິ່ນພີ່ນ້ອງເອີຍ. ກະເພິ່ນໄດ້ສ້າງຄອບສ້າງຄົວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ແຫຼະເດີພີ່ນ້ອງເອີຍ ໂອ ໂອນເປັນທີ່ຮຽບຮ້ອຍ ທ່ານຜູ້ຊົມເອີຍ. ນີ້ 50,000 ກີບ ພີ່ນ້ອງເອີຍເນາະ. ບ່າວລາວໃຕ້ກໍບໍ່ມີ ພີ່ນ້ອງເອີຍ ກະຄວາມຍິນດີນຳນ້ອງເພິ່ນລ່ວງໜ້າ ພີ່ນ້ອງເອີຍ. ເພາະວ່າ ພຸ່ງນີ້ ຫຼືວ່າມື້ອື່ນ ພີ່ນ້ອງເອີຍ ນ້ອງຢູ່ບ້ານນີ້ກະ ນ້ອງເພິ່ນກະບໍ່ໄດ້ມີບັນຊີ ພີ່ນ້ອງເອີຍ. ກະຕອນນີ້ນ້ອງເພິ່ນຍັງຢູ່ໃນເມືອງ ຫຼືວ່າຢູ່ຮ້ານຄ້າຫັ້ນນະ ພີ່ນ້ອງເອີຍ ຊື້ເຄື່ອງຂອງຕ່າງໆກຽມໄວ້ນະ ພີ່ນ້ອງເອີຍ. ກະເລີຍຖືໂອກາດນີ້ໄດ້ໂອນເງິນໃຫ້ນ້ອງເພິ່ນ ທ່ານຜູ້ຊົມເອີຍ. ກະຮ່ວມຍິນດີລ່ວງໜ້ານຳນ້ອງເພິ່ນ ພີ່ນ້ອງເອີຍ. ກະຂໍໃຫ້ເປັນຜົວທິບເມຍແກ້ວເດີນ້ອງເດີ ພີ່ນ້ອງເອີຍ. ພີ່ນ້ອງ ເປັນຈັ່ງໃດກະ ຝາກເຂົ້າມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ແດ່ເດີ ພີ່ນ້ອງເອີຍ. ກະຊ່ວງນີ້ນ້ອຍບ່າວລາວໃຕ້ກະ ຄລິບນ້ອຍບ່າວລາວໃຕ້ກະບໍ່ຄ່ອຍໄປຄ່ອຍມາ ພີ່ນ້ອງເອີຍ. ກະຂໍຄວາມກະລຸນາເມດຕາຈາກພີ່ຈາກນ້ອງຈາກ FC ເໝິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ. ມາຕິດຕາມຮັບຊົມ ເຂົ້າມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ ພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ ພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີ ພີ່ນ້ອງ.